ສະບາຍດີ, ຍິນດີຕ້ອນຮັບເຂົ້າສູ່ສັງຄົມມຸມມອງໃໝ່ ກັບພອດແຄສເລື່ອງ ອານາຈັກລ້ານຊ້າງ, ປະຫວັດສາດທີ່ຖືກປົກປິດໃນປຶ້ມຮຽນໄທ. ໃນຕອນທຳອິດນີ້, ພວກເຮົາຈະພາທ່ານໄປເບິ່ງສິ່ງທີ່ປຶ້ມຮຽນບາງເຫຼັ້ມບໍ່ຢາກໃຫ້ເຮົາເຫັນ. ນັ້ນຄືແຜນທີ່ຂອງສອງອານາຈັກທີ່ຍິ່ງໃຫຍ່, ອະຍຸດທະຍາ ແລະ ລ້ານຊ້າງ. ອະຍຸດທະຍາຖືກສ້າງຂຶ້ນໃນປີ 1351 ໃນພາກກາງຂອງປະເທດໄທປັດຈຸບັນ. ມັນເປັນສູນກາງທາງການເມືອງ, ການຄ້າ ແລະ ວັດທະນະທຳ. ລ້ານຊ້າງຖືກສ້າງຂຶ້ນໃນປີ 1353 ໂດຍພະເຈົ້າຟ້າງຸ່ມ, ແມ່ນອານາຈັກທີ່ກວ້າງໃຫຍ່. ນະຄອນຫຼວງທຳອິດແມ່ນຫຼວງພະບາງ, ຕໍ່ມາຍ້າຍໄປວຽງຈັນ. ຊື່ລ້ານຊ້າງກໍມີຄວາມໝາຍວ່າ ດິນແດນທີ່ມີຊ້າງນັບລ້ານໂຕ. ເປັນສັນຍະລັກຂອງອຳນາດ ແລະ ຄວາມຮັ່ງມີ. ສອງອານາຈັກນີ້ເກີດໃນເວລາໃກ້ຄຽງກັນ ແລະ ເປັນອຳນາດຄູ່ຄຽງໃນພາກພື້ນອາຊຽນຕາເວັນອອກສຽງໃຕ້. ໃນແຜນທີ່ເກົ່າ, ລ້ານຊ້າງຄອບຄອງດິນແດນກວ້າງໃຫຍ່, ຈາກຊາຍແດນຢູນານຂອງຈີນ, ລົງມາເຖິງພາກອີສານຂອງໄທປັດຈຸບັນ, ໄປຈົນເຖິງຕອນເໜືອຂອງຫວຽດນາມ. ໃນຂະນະດຽວກັນ, ອະຍຸດທະຍາເອງກໍຂະຫຍາຍອານາເຂດຂອງຕົນຕໍ່ເນື່ອງ. ເມື່ອເຮົານຳແຜນທີ່ສອງອານາຈັກມາວາງຄຽງກັນ, ເຮົາຈະເຫັນຊັດວ່າ ລ້ານຊ້າງບໍ່ແມ່ນເມືອງນ້ອຍໆ, ແຕ່ເປັນອານາຈັກໃຫຍ່ຄຽງຄູ່ກັບອະຍຸດທະຍາ. ແຜນທີ່ບໍ່ແມ່ນພຽງເຄື່ອງມືນຳທາງ, ແຕ່ມັນສະທ້ອນອຳນາດ ແລະ ຕົວຕົນຂອງອານາຈັກ. ການມີຂອບເຂດຊັດເຈນ ຊ່ວຍໃຫ້ເຮົາເຫັນວ່າ ລ້ານຊ້າງເປັນອານາຈັກທີ່ມີກຳລັງ ແລະ ມີສິດທິໃນປະຫວັດສາດ. ໃນປຶ້ມຮຽນປະຫວັດສາດໄທ ມັກມີປະໂຫຍກສຳຄັນທີ່ຊ້ຳໆວ່າ ອານາຈັກລ້ານຊ້າງເປັນພຽງລັດບັນນາການຂອງອະຍຸດທະຍາ. ຄຳວ່າລັດບັນນາການແມ່ນຫຍັງ? ມັນໝາຍເຖິງເມືອງ ຫຼື ອານາຈັກທີ່ຕ້ອງສົ່ງຂອງບັນນາການ ເພື່ອສະແດງວ່າຢູ່ໃນການຄຸ້ມຄອງຂອງອຳນາດໃຫຍ່. ເມື່ອເຮົາເບິ່ງປຶ້ມຮຽນຫຼາຍເຫຼັ້ມ, ມັນຖືກຂຽນວ່າ ລ້ານຊ້າງເປັນເມືອງນ້ອຍໆຫຼາຍເມືອງ, ຄ້າຍກັບເມືອງຂຶ້ນທີ່ຕ້ອງສົ່ງຂອງໃຫ້ອະຍຸດທະຍາ. ການອະທິບາຍແບບນີ້ເກີດຈາກການປູກຝັງໃນອຸດົມການຊາດນິຍົມໄທ. ແທ້ໆແລ້ວ, ຖ້າເຮົາເບິ່ງຫຼັກຖານປະຫວັດສາດທັງຂອງລາວ ແລະ ຂອງຈີນ ຫຼື ຝຣັ່ງ, ພວກເຮົາຈະເຫັນວ່າ ລ້ານຊ້າງບໍ່ໄດ້ຂຶ້ນກັບອະຍຸດທະຍາ, ແຕ່ເປັນອານາຈັກທີ່ມີອຳນາດການເມືອງ ແລະ ກຳລັງທະຫານຂອງຕົນເອງ ບໍ່ຕ່າງກັບອະຍຸດທະຍາ. ຖ້າຖາມວ່າເປັນຫຍັງປຶ້ມຮຽນໄທຈຶ່ງຊອກຫາຄຳອະທິບາຍແບບນີ້? ຄຳຕອບຄື ມັນເປັນສ່ວນໜຶ່ງຂອງອຸດົມການຊາດນິຍົມໃນສະໄໝຈອມພົນ ແປກ ພິບູນສົງຄາມ. ເມື່ອປະເທດໄທຕ້ອງການສ້າງພາບວ່າຕົນເປັນອຳນາດຫຼັກ ແລະ ປະເທດອື່ນໆຢູ່ຮອບໆເປັນພຽງເມືອງນ້ອຍ, ການເລົ່າແບບນັ້ນອາດຈະເປັນຜົນດີຕໍ່ການສ້າງຄວາມຮູ້ສຶກຮັກຊາດໃນປະເທດໄທ, ແຕ່ສຳລັບພວກເຮົາ, ມັນໝາຍຄວາມວ່າອະດີດຂອງລ້ານຊ້າງຖືກຫຼຸດຄ່າ ແລະ ຖືກປົກປິດ. ເມື່ອເຮົາກັບມາມອງປະຫວັດສາດຈາກມຸມຂອງຕົນເອງ, ລ້ານຊ້າງບໍ່ແມ່ນລັດບັນນາການຂອງໃຜ, ແຕ່ເປັນອານາຈັກທີ່ມີອິດທິພົນ ແລະ ອຳນາດເທົ່າທຽມກັບອະຍຸດທະຍາ. ໃນປຶ້ມຮຽນປະຫວັດສາດໄທຫຼາຍເຫຼັ້ມ ມັກຂຽນວ່າ ອານາຈັກລ້ານຊ້າງແມ່ນພຽງເມືອງນ້ອຍໆທີ່ຢູ່ໃຕ້ອຳນາດຂອງອະຍຸດທະຍາ. ມັນເຮັດໃຫ້ເຮົາຕ້ອງຖາມວ່າ ຄວາມຈິງເປັນຢ່າງນັ້ນຈິງບໍ່? ແທ້ໆແລ້ວ, ຖ້າເຮົາເບິ່ງໃນແຜນທີ່ເກົ່າ ແລະ ຫຼັກຖານທາງປະຫວັດສາດ, ພວກເຮົາຈະເຫັນວ່າອານາເຂດຂອງລ້ານຊ້າງກວ້າງໃຫຍ່ຢ່າງຫຼວງຫຼາຍ, ຈາກພາກອີສານຂອງໄທໄປຈົນເຖິງຕອນເໜືອຂອງກຳປູເຈຍ ແລະ ຈາກຊາຍແດນຈີນໄປຈົນເຖິງອັນນາມ ຫຼື ຫວຽດນາມໃນປັດຈຸບັນ. ບໍ່ແມ່ນດິນແດນນ້ອຍໆຕາມທີ່ບາງປຶ້ມຮຽນຂຽນໄວ້. ອະຍຸດທະຍາມີຄວາມເຂັ້ມແຂງດ້ານການຄ້າຜ່ານເສັ້ນທາງນ້ຳ, ໃນຂະນະທີ່ລ້ານຊ້າງເປັນສູນກາງການຄ້າທາງບົກ ແລະ ເປັນປະຕູສຳຄັນຂອງອາຊຽນໃນເວລານັ້ນ. ທັງສອງອານາຈັກເປັນອຳນາດທີ່ຄູ່ຄຽງກັນ, ບາງຄັ້ງຮ່ວມມື, ບາງຄັ້ງກໍຕໍ່ສູ້. ນີ້ຊີ້ໃຫ້ເຫັນວ່າລ້ານຊ້າງບໍ່ໄດ້ເປັນພຽງລູກນ້ອງຂອງອະຍຸດທະຍາ. ແຕ່ເປັນຫຍັງປຶ້ມຮຽນໄທຈຶ່ງສອນອີກແບບ? ຄຳຕອບຄື ໃນສະໄໝສະໝັກປະເທດ ແລະ ອຸດົມການຊາດນິຍົມ, ການຂຽນປະຫວັດສາດຖືກນຳໃຊ້ເພື່ອຍົກສູງສະຫຍາມ ແລະ ທຳໃຫ້ປະເທດຮອບຂ້າງເບິ່ງເປັນພຽງເມືອງນ້ອຍ. ລ້ານຊ້າງກໍເປັນເຫຍື່ອຂອງການອະທິບາຍແບບນັ້ນ. ການເລົ່າແບບນີ້ອາດຈະເປັນປະໂຫຍດຕໍ່ການສ້າງຄວາມຮູ້ສຶກຮັກຊາດໃນໄທ, ແຕ່ສຳລັບພວກເຮົາ, ມັນແມ່ນການຫຼຸດຄ່າອະດີດຂອງພວກເຮົາເອງ. ການຮູ້ວ່າລ້ານຊ້າງເປັນອານາຈັກທີ່ໃຫຍ່ທຽບທຽມອະຍຸດທະຍາ, ເຮັດໃຫ້ພວກເຮົາມີຄວາມພາກພູມໃຈ ແລະ ມີສາຍຕາທີ່ຊັດເຈນກວ່າຕໍ່ປະຫວັດສາດຂອງຕົນ. ໃນຊ່ວງປີ 1937 ເຖິງ 1947 ປະເທດໄທເຂົ້າສູ່ຍຸກສຳຄັນໃໝ່ ພາຍໃຕ້ການນຳຂອງຈອມພົນ ແປກ ພິບູນສົງຄາມ. ນອກຈາກການປັບປຸງກອງທັບ ແລະ ສະຖາບັນລັດ, ຈອມພົນແປກ ຍັງພະຍາຍາມປ່ຽນແປງປະຫວັດສາດ ແລະ ອັດຕະລັກຂອງປະເທດໄທໃຫ້ເຂັ້ມແຂງຂຶ້ນ. ປະຫວັດສາດໄທຖືກຂຽນໃໝ່ໃນຮູບແບບທີ່ຊູບໃຫ້ສະຫຍາມເປັນອຳນາດກາງ ແລະ ລົບລ້າງຄວາມຫຼາກຫຼາຍຂອງຊົນເຜົ່າ. ສິ່ງໜຶ່ງທີ່ເຮັດໃຫ້ເຫັນຊັດແມ່ນຄວາມພະຍາຍາມລຶບຄຳວ່າລາວ ແລະ ອີສານອອກຈາກປຶ້ມຮຽນ. ໃນປຶ້ມຮຽນຊ່ວງນັ້ນ, ພາກອີສານຖືກອະທິບາຍວ່າເປັນພຽງພາກໜຶ່ງຂອງໄທ, ບໍ່ແມ່ນພື້ນຖິ່ນຂອງຊົນຊາດອື່ນ. ຄຳວ່າຊາວລາວຖືກປ່ຽນເປັນຊາວໄທອີສານ. ມັນແມ່ນການຄ້າຍກັບການລົບລ້າງຕົວຕົນທາງປະຫວັດສາດ. ເມື່ອເຮົາເບິ່ງໃນແງ່ປະຫວັດສາດ, ການກະທຳນີ້ເປັນສ່ວນໜຶ່ງຂອງການສ້າງອຸດົມການຊາດໄທອັນເປັນໜຶ່ງດຽວ. ໃນສະໄໝນັ້ນ, ຈອມພົນແປກມອງວ່າ ການຍົກເອກະລັກສະເພາະພາກ ຫຼື ສາຍເຊື້ອຊາດ ຈະເປັນອຸປະສັກຕໍ່ການສ້າງຊາດທີ່ເຂັ້ມແຂງ. ແຕ່ການລຶບຄຳວ່າລາວ ຫຼື ອີສານອອກໄປ ບໍ່ໄດ້ລຶບອະດີດ ແລະ ວັດທະນະທຳຂອງພວກເຮົາໄປດ້ວຍ. ຊາວລາວ ແລະ ຊາວອີສານ ຍັງຮັກສາພາສາ, ດົນຕີ, ປະເພນີ ແລະ ຄວາມຊົງຈຳປະຫວັດສາດຂອງຕົນເອງໄວ້ໄດ້. ນີ້ແມ່ນຫຼັກຖານວ່າ ອັດຕະລັກບໍ່ສາມາດຖືກລົບລ້າງດ້ວຍການຂຽນປຶ້ມຮຽນໄດ້ງ່າຍໆ. ການຮູ້ເລື່ອງນີ້ບໍ່ແມ່ນເພື່ອຕໍ່ຕ້ານປະເທດໃດ, ແຕ່ເພື່ອເຮັດໃຫ້ເຮົາເຂົ້າໃຈວ່າ ປະຫວັດສາດບາງຄັ້ງກໍເປັນເຄື່ອງມືທາງການເມືອງ ແລະ ການເຂົ້າໃຈຄວາມຈິງຫຼາຍດ້ານ ເຮັດໃຫ້ພວກເຮົາຮັກ ແລະ ພາກພູມໃຈໃນອະດີດຂອງຕົນຢ່າງແທ້ຈິງ. ໃນເວັບໄຊ ແລະ ສື່ສັງຄົມອອນລາຍຂອງໄທ, ເຮົາມັກເຫັນປະໂຫຍກທີ່ຖືກເວົ້າຊ້ຳໆວ່າ ໄທເສຍດິນແດນ 14 ຄັ້ງ. ປະໂຫຍກນີ້ມັກຖືກນຳມາໃຊ້ເພື່ອປູກຝັງຄວາມຮູ້ສຶກວ່າ ປະເທດໄທເປັນຜູ້ຖືກຂົ່ມເຫງ ແລະ ຕ້ອງຖືກລະມັດລະວັງຈາກອຳນາດຕ່າງປະເທດ. ແຕ່ຫຼັງສືບຄົ້ນເບິ່ງລາຍລະອຽດແຕ່ລະຄັ້ງ, ພົບວ່າບາງຄັ້ງບໍ່ແມ່ນການເສຍດິນແດນຕາມຄວາມໝາຍແທ້ໆ, ແຕ່ເປັນການປັບຂອບເຂດ ຫຼື ການເຊັນສັນຍາການຄ້າ. ຕົວຢ່າງເຊັ່ນ, ບາງຄັ້ງແມ່ນການເສຍດິນແດນໃຫ້ຝຣັ່ງ ເພື່ອແລກກັບການຍົກເລີກການຮຸກຮານທາງທະຫານ, ຫຼື ບາງຄັ້ງແມ່ນການມອບອຳນາດການຄ້າໃຫ້ຝຣັ່ງໃນແມ່ນ້ຳຂອງ. ຫຼາຍຂໍ້ເທັດຈິງເປັນການເສຍປະໂຫຍດທາງເສດຖະກິດຫຼາຍກວ່າການເສຍດິນແດນທາງການເມືອງ. ແລະ ຖ້າເຮົາເບິ່ງຈາກແຜນທີ່ປະຫວັດສາດ, ດິນແດນຫຼາຍສ່ວນທີ່ໄທອ້າງວ່າເຄີຍສູນເສຍ ກໍແມ່ນດິນແດນຂອງອານາຈັກອື່ນໆ ເຊັ່ນ ລ້ານຊ້າງ, ກຳປູເຈຍ ຫຼື ມຽນມາ, ບໍ່ແມ່ນສ່ວນໜຶ່ງຂອງອານາຈັກອະຍຸດທະຍາ. ດັ່ງນັ້ນ, ເວົ້າວ່າໄທເສຍດິນແດນ 14 ຄັ້ງ ອາດຈະຖືກໃນແງ່ອາລົມຊາດນິຍົມ, ແຕ່ບໍ່ແມ່ນຄວາມຈິງທາງປະຫວັດຕິສາດຢ່າງເຕັມຮູບແບບ. ມັນເປັນສ່ວນໜຶ່ງຂອງການຂຽນປະຫວັດຕິສາດເພື່ອປູກຝັງຄວາມຮັກຊາດ ແລະ ການລະວັງອຳນາດຕ່າງປະເທດ. ສຳລັບພວກເຮົາຊາວລາວ, ການເຂົ້າໃຈປະໂຫຍກ ໄທເສຍດິນແດນ 14 ຄັ້ງ ຢ່າງຖືກຕ້ອງ ຊ່ວຍໃຫ້ເຮົາເຫັນວ່າ ຄວາມຈິງທາງປະຫວັດຕິສາດມັກຊັບຊ້ອນ ແລະ ຖືກນຳໃຊ້ເພື່ອຈຸດປະສົງທາງການເມືອງ. ການຮູ້ຫຼາຍດ້ານຈະເຮັດໃຫ້ພວກເຮົາມອງເຫັນອະດີດ ແລະ ປັດຈຸບັນໄດ້ຊັດເຈນກວ່າ. ໃນຊຸດພອດແຄສນີ້, ພວກເຮົາໄດ້ພາທ່ານໄປສຳຜັດປະຫວັດສາດທີ່ຖືກປົກປິດ ຫຼື ຖືກຂຽນໃນອີກແບບໃນປຶ້ມຮຽນ. ເຮົາໄດ້ເລີ່ມຈາກແຜນທີ່ຂອງອະຍຸດທະຍາ ແລະ ລ້ານຊ້າງ ທີ່ຊີ້ໃຫ້ເຫັນວ່າລ້ານຊ້າງບໍ່ແມ່ນເມືອງນ້ອຍໆ, ແຕ່ເປັນອານາຈັກໃຫຍ່ທີ່ມີອິດທິພົນຄຽງຄູ່ກັບອະຍຸດທະຍາ. ເຮົາໄດ້ເບິ່ງວ່າປຶ້ມຮຽນບາງເຫຼັ້ມໄດ້ອະທິບາຍລ້ານຊ້າງເປັນພຽງລັດບັນນາການ ເພື່ອຍົກສູງອຳນາດຂອງອະຍຸດທະຍາ. ແຕ່ຫຼັກຖານປະຫວັດສາດຊີ້ຊັດວ່າລ້ານຊ້າງມີອຳນາດ ແລະ ກຳລັງຂອງຕົນເອງ. ເຮົາໄດ້ສຳຜັດໄປຮອດຍຸກສະໄໝຈອມພົນ ແປກ ພິບູນສົງຄາມ ທີ່ພະຍາຍາມລຶບຄຳວ່າ ລາວ ຫຼື ອີສານ ອອກຈາກປຶ້ມຮຽນ ເພື່ອສ້າງອຸດົມການຊາດນິຍົມໄທທີ່ເປັນໜຶ່ງດຽວ. ນັ້ນແມ່ນຫຼັກຖານວ່າປະຫວັດສາດບໍ່ແມ່ນພຽງການບັນທຶກອະດີດ, ແຕ່ເປັນເຄື່ອງມືທາງການເມືອງນຳ. ແລະ ສຸດທ້າຍ, ເຮົາໄດ້ຖົກຖຽງປະໂຫຍກໄທເສຍດິນແດນ 14 ຄັ້ງ ວ່າເປັນຄວາມຈິງ ຫຼື ອຸດົມການຊາດນິຍົມໄທ. ເຫັນໄດ້ວ່າຫຼາຍການອ້າງບໍ່ແມ່ນການເສຍດິນແດນແທ້ໆ, ແຕ່ເປັນການອະທິບາຍເພື່ອສ້າງອາລົມຮັກຊາດ. ການຮູ້ປະຫວັດສາດຈາກຫຼາຍມຸມມອງ ບໍ່ໃຊ່ເພື່ອສ້າງຄວາມແບ່ງແຍກ, ແຕ່ເພື່ອເຮັດໃຫ້ພວກເຮົາເຂົ້າໃຈອະດີດ ແລະ ມີສາຍຕາຊັດເຈນຕໍ່ປັດຈຸບັນ. ລ້ານຊ້າງ ແລະ ປະຫວັດສາດລາວ ແມ່ນສ່ວນໜຶ່ງຂອງອົງຄວາມຊົງຈຳຮ່ວມຂອງຊາວອາຊຽນ, ບໍ່ແມ່ນພຽງປະເທດໃດເທົ່ານັ້ນ. ຂອບໃຈຫຼາຍໆສຳລັບການຊົມມາຈົນຈົບ. ຖ້າຖືກໃຈ, ຢ່າລືມກົດໄລ ແລະ ກົດຕິດຕາມ ເພື່ອບໍ່ພາດຕອນຕໍ່ໄປ. ພົບກັນໃໝ່ໃນເນື້ອຫາຕໍ່ໄປຂອງສັງຄົມມຸມມອງໃໝ່, ຊ່ອງທີ່ຈະນຳທ່ານໄປເຫັນໂລກໃນມຸມມອງທີ່ແຕກຕ່າງ.